ອັນນີ້ກໍເປັນຄຳຖາມທີ່ດີເນາະ. ຜ່ານມານີ້ກໍມີຄຳຖາມ ແລ້ວກໍມີຄອມເມັນເຫັນຢູ່ໃນເຟສ ຢູ່ໃນຫຼາຍບ່ອນກໍຖາມມາຢູ່ວ່າ ເຮົາໄປເລື້ອຍໆນີ້ ໄປແຂ່ງແລ້ວໄດ້ຫຍັງແດ່? ໄດ້ລາງວັນຫຼາຍສ່ຳໃດ? ໄດ້ເງິນຫຼາຍສ່ຳໃດ? ການສະໜັບສະໜູນແນວໃດ? ອັນນີ້ກໍຢາກອະທິບາຍອີກ ອັນນີ້ຫຼາຍຄັ້ງແລ້ວເຮົາເວົ້ານີ້ນະ. ອັນນີ້ກໍຂໍຊ້ຳອີກບາດໜຶ່ງ ການທີ່ວ່າເຮົາຕຽມຕົວຕຽມໃຈ ໄດ້ລົງທຶນໃສ່ຕົວນີ້ແລ້ວ ເຮົາບໍ່ໄດ້ຫວັງລາງວັນ ບໍ່ໄດ້ຫວັງເງິນ ແຕ່ຖ້າມີກໍດີ ຖ້າມີລາງວັນ. ແຕ່ວ່າເປັນກົດລະບຽບຂອງຟີຟາ ເຂົາເຈົ້າເຮັດຂຶ້ນມານີ້ວ່າ ເຍົາວະຊົນ ຫຼືວ່າຍຸດຂຶ້ນກັບພວກຟີຟານີ້ ຈະບໍ່ມີເງິນລາງວັນ. ແຕ່ວ່າເຮົາໄປແຂ່ງນັ້ນ ໜຶ່ງ ແມ່ນຫວັງເອົາປະສົບການ, ສອງ ເຮົາຢາກໃຫ້ພວກລູກໆນີ້ໄດ້ໄປພັດທະນາຝີຕີນກັບຕ່າງປະເທດ. ລາງວັນນີ້ກໍແມ່ນ ຖ້າເຮົາໄດ້ໄປເຖິງຈຸດແຂ່ງຂັນລາງວັນທີ 1 ທີ 2 ທີ 3 ກໍຈະມີລາງວັນກ່ຽວກັບຖ້ວຍຢ່າງດຽວ. ຈະເປັນຖ້ວຍຂັນແບບໃດນັ້ນ ເຂົາເຈົ້າຊິອອກແບບແຕ່ລະປີ. ອັນເຮົາຫວັງໄປແຂ່ງນີ້ ບໍ່ໄດ້ຫວັງເອົາເງິນລາງວັນ, ແຕ່ຖ້າມີກໍດີ. ດັ່ງນັ້ນກໍຂໍອະທິບາຍອີກເທື່ອໜຶ່ງ ໃຫ້ພໍ່ແມ່ພີ່ນ້ອງຊາວລາວ ແລະ ຕ່າງປະເທດ ແລະ ແຟນຄລັບ ໃຫ້ຮັບຮູ້ອີກຄັ້ງໜຶ່ງ ກໍຄືບໍ່ມີເດີລາງວັນເປັນເງິນ. ແລະ ເຮົາກໍໄດ້ເຮັດມາ ເຮົາບໍ່ໄດ້ຄິດເລື່ອງທີ່ຈະໄປຫວັງເງິນຫວັງທອງ. ຖ້າເປັນດັ່ງນັ້ນ ເດັກນ້ອຍເຮົາກໍຊິບໍ່ໄດ້ໄປໃສຈັກເທື່ອ. ກໍເລີຍວ່າຕັດສິນໃຈວ່າ ຖ້າວ່າມີງານດັງໆ ເຊັ່ນທີມດັງໆທີ່ລົງແຂ່ງ ເຮົາກໍໄປ ຖ້າເພິ່ນເຊີນເຮົາ. ສ່ວນຫຼາຍເຮົາຈະໄດ້ໄປໃນນາມໂກຕາ ກໍຄືລຸ້ນນີ້ໄດ້ໄປແມ່ນໃນນາມໂກຕາແຊ້ມ ທີ່ຈະໄປແຂ່ງລຸ້ນ U10 ຢູ່ສະເປນຄັ້ງນີ້. ແລ້ວກໍເຮົາກໍຊິມີລຸ້ນຕໍ່ໄປອີກ ກໍ U14 ແລ້ວກໍ U13 ໄປປ້ອງກັນແຊ້ມ. U14 ນີ້ຊິໄປແຂ່ງຢູ່ມາດຣິດ ສະເປນຄືກັນ, ແລ້ວກໍ U13 ຈະໄປປ້ອງກັນແຊ້ມຢູ່ປະເທດປອກຕຸຍການ ປອກຕຸຍເກດ. ໂອເຄ ນັ້ນຂໍຝາກອີກເທື່ອໜຶ່ງ ຢ້ຳອີກເທື່ອໜຶ່ງ ກໍຄືໃຫ້ສະບາຍໃຈໂລດວ່າທາງຂ້າພະເຈົ້າເອງເນາະ ໄດ້ເຮັດດ້ວຍໃຈ ເພື່ອຈະສ້າງ ແລະ ພັດທະນາລູກຫຼານພວກນີ້ໃຫ້ປະເທດຊາດ, ເພື່ອຈະສ້າງເດັກນ້ອຍພວກນີ້ໃຫ້ໄດ້ໄປເປັນທີມຊາດ, ເພື່ອໃຫ້ທຽບທັນກັບຫຼາຍປະເທດທີ່ກຳລັງພັດທະນາຢູ່. ດັ່ງນັ້ນນີ້ ເດັກພວກນີ້ກໍຄືຈະເປັນອະນາຄົດ ແລະ ພວກເຮົາສ້າງສະໂມສອນນີ້ມາ ເຮົາໄດ້ມີນຳກັນນີ້ສີ່ລຸ້ນເນາະ U10 U11 U11 ແຂ່ງແລ້ວ ຖ້າເທື່ອແລ້ວນີ້ເນາະ ເດືອນແລ້ວນີ້ ໄປເທື່ອນີ້ຊິແມ່ນ U10 ແລ້ວກໍຈະຕໍ່ໄປກໍຊິແມ່ນ U14 ແລ້ວກໍຕໍ່ໄປກໍຈະເປັນ U13 ປ້ອງກັນແຊ້ມ. ດັ່ງນັ້ນຂໍຝາກອີກເທື່ອໜຶ່ງວ່າ ຂໍໃຫ້ກອງຊົມກອງເຊຍນີ້ຕິດຕາມຊົມ ໃຫ້ກຳລັງໃຈສະໜັບສະໜູນລູກຫຼານທີ່ຈະເປັນອະນາຄົດຂອງຊາດ ແລະ ຈະພັດທະນາໃຫ້ໄດ້ ສ່ວນຫຼາຍຢາກໃຫ້ໄດ້ໄປເປັນທີມຊາດ ເພື່ອໄດ້ຮັບໃຊ້ຊາດ. ກໍຂໍຂອບໃຈທີ່ມີຄຳຖາມແບບນີ້ມາ ແລ້ວກໍກອງຊົມກອງເຊຍກໍຫວັງວ່າຊິຈະເຂົ້າໃຈຂ້າພະເຈົ້າດ້ວຍຈິດດ້ວຍໃຈ ກໍຄືເຮັດເພື່ອປະເທດຊາດ ໃຫ້ເຂົາຮູ້ຄົນລາວຫຼາຍກວ່ານີ້ ໃຫ້ຮູ້ວ່າຄົນລາວກໍເກັ່ງໄດ້ ຄົນລາວກໍມີສິດເກັ່ງໄດ້. ນັ້ນຂໍໃຫ້ຝາກຊົມຝາກເຊຍ. ອີກເທື່ອໜຶ່ງກໍຂໍຂອບໃຈເນາະ ທາງຜູ້ສະໜັບສະໜູນ ເຊັ່ນ ສະໜາມກິລາລ້ານຊ້າງສະເຕດຽມ ໃຫ້ພວກເຮົາໄດ້ຝຶກຊ້ອມ ແລ້ວກະເສື້ອຜ້າຂອງວິກເຕີນີ້ເນາະ ເພິ່ນກະໃຫ້ໃສ່ໃນການແຂ່ງຂັນແຕ່ລະຄັ້ງໃນການເດີນທາງ ພ້ອມດ້ວຍນົມໂຟໂມດເນາະ ໃຫ້ເດັກນ້ອຍກິນເພື່ອບຳລຸງ. ກໍເນາະ ກໍຂອບໃຈອີກເທື່ອໜຶ່ງ ຄືທ່ານຕາຢາ ST Bank ເນາະ ກໍສະໜັບສະໜູນຊຸດນີ້ ເດັກນ້ອຍເດີນທາງໄປມິກຄັບນີ້ U10 ນີ້ ທີ່ໄປແຂ່ງສະເປນນີ້ ເພິ່ນກໍສະໜັບສະໜູນເງິນໃຫ້ໃນການເດີນທາງເນາະ ກໍຂໍຂອບໃຈ ເງິນຈຳນວນ 5,000 ໂດລາ. ສຳຄັນລະແມ່ນອັນບໍລິສັດສຸກຊະນະ ທີ່ໃຫ້ງົວມາໂຕໜຶ່ງ 600 ກວ່າໂລ ກໍໄດ້ເອົາມາບຳລຸງລູກຫຼານເຮົານີ້ແຫຼະ ເພື່ອໃຫ້ແຂງແຮງ ທັງສາມລຸ້ນ ສີ່ລຸ້ນນີ້ໄດ້ກິນໄດ້ນັ້ນນຳກັນ. ກໍຂໍຕິດຕາມຊົມນຳເຊຍຕໍ່ໄປ. ອີກບໍ່ຈັກມື້ນີ້ກໍຈະໄດ້ໄປແຂ່ງຂັນລະ ແລ້ວກໍຈະແຈ້ງອັບເດດໃຫ້ອີກເທື່ອໜຶ່ງ. ຂໍຂອບໃຈ.